ສະບາຍດີທຸກຄົນເນາະ ສະບາຍດີເນາະ. ເອົາ ມື້ນີ້ກະມາກິນຊອຍຈຸນຳກັນເນາະ ພີ່ນ້ອງເນາະ. ມັນກໍມີຜັກແດ່ເລັກໆນ້ອຍໆເນາະ ມີຊີ້ນເນາະ ມີຕັບເນາະ ມີແຈ່ວ ມີອະໄລທຳໄມນັ້ນແຫຼະເນາະ ຂອງການເຮັດຊອຍຈຸພີ່ນ້ອງ. ມາເດີ ມາເດີເນາະ. ເອົາ ຊີມກ່ອນ ແອ້ວ ວ່າຊັ້ນ. ໂອ້ໂຫ ອະລ່ອຍ ອະລ່ອຍ ວ່າຊັ້ນເດ້ ເພິ່ນວ່າ. ເອົາ ມາ ມາ ວ່າຊັ້ນ. ເອົາ ເອົາ ວອມຄໍຈັກໜ້ອຍກ່ອນ ວ່າຊັ້ນ. ແກ້ຄາວ ແກ້ຄາວ ເພິ່ນວ່າ. ອ້າວ ຍົກເຂົ້າໄປ ວ່າຊັ້ນ. ໂອ້ຍເນາະ ຄືຊິແຊບດີເວີຍ ຍົກໂປ້ ວ່າຊັ້ນ. ສຸດຍອດ ສຸດຍອດ. ເອົາ ຕັບກ່ອນ ແລ້ວກໍຕັບ ແລ້ວກໍພ້ອມເຂົ້າໜຽວພີ່ນ້ອງ ຮ້ອນໆ ບາຍເຂົ້າໄປ ວ່າຊັ້ນ. ແລ້ວກໍຈຸເຂົ້າໄປ ຈັດໄປພີ່ນ້ອງ. ເອົາ ຫຼາຍໆເລີຍ ຄຳໃຫຍ່ໆເລີຍ ສວບເຂົ້າໄປພີ່ນ້ອງ. ວ້າຍ ສຸດຍອດ ວ່າຊັ້ນ. ໂອ້ຍເນາະ ຫາໄດ້ຍາກພີ່ນ້ອງເອີຍ. ຜັກງັບເຂົ້າໄປ ວັບ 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 ວ່າຊັ້ນ. ໂອ້ຍ ຍົກໂປ້ທັງນັ້ນ. ເອົາ ຈຸເຂົ້າໄປພີ່ນ້ອງ ສວບເຂົ້າໄປ ວ່າຊັ້ນ. ໂອ້ຍເນາະ ແຊບໆ ເລຍມືພ້ອມ ຍົກໂປ້ພ້ອມ ພີ່ນ້ອງເອີຍ ສະບາຍດີ.